ຫຼັງຈາກທີ່ເຮົາຂຶ້ນໄປເບິ່ງສວນຂອງເຂົາແລ້ວເນາະ ເດີນທາງຕໍ່ເນາະທຸກຄົນເນາະ ເດີນທາງຕາມທາງຕໍ່ເນາະ. ໂອ້ ກະທ່ອມນ້ອຍເຝົ້າສວນ ສວນມັນຕົ້ນ. ໂອ້ ມັນຕົ້ນງາມຫຼາຍ. ນີ້ກ່ອນຈັກໜ້ອຍ. ໂອ້ ເຂົ້າໄຮ່ກຳລັງຂຽວງາມ. ກວ້າງເດ້. ໂອ້ ບັນຍາກາດທຸກຄົນ ງາມຫຼາຍ ງາມຫຼາຍ. ຢູ່ເບື້ອງຫຼັງທຸກຄົນ. ໄປ ເດີນທາງຕໍ່. ບັນຍາກາດຢູ່ສວນຢູ່ໄຮ່ເນາະທຸກຄົນເນາະ ກະທ່ອມນ້ອຍເຝົ້າສວນເນາະ ນອນຟັງສຽງນ້ຳ ນ້ຳໄຫຼເນາະ ນ້ຳໄຫຼ ນອນ. ໂອ້ ຄັກເດ້ເນາະທຸກຄົນ. ດຽວເບິ່ງກ່ອນຈັກໜ້ອຍເນາະ. ໂອ້ ນ້ຳ ໂອ້ ບັນຍາກາດດີເດ້. ກະທ່ອມຢູ່ແຄມນ້ຳ ບາຍ ນອນຟັງສຽງຝົນ. ເດີນທາງຕໍ່ທຸກຄົນ. ນີ້ແຫຼະຊີວິດບ້ານນອກ ຢູ່ຕາມສວນຕາມໄຮ່. ດຳຫາກະແລ້ວທຸກຄົນ ບາງທົ່ງກະດຳຫາກະແລ້ວ. ນາກະແລ້ວ ດຳນາກະແລ້ວ. ໃກ້ຊິຮອດບ້ານກົງໝາກແລ້ວທຸກຄົນ. ບັນຍາກາດການເດີນທາງມື້ນີ້ເນາະ. ມີສອງທາງທຸກຄົນ. ບ້ານນາປະເຄນເນາະ 5 ກິໂລແມັດ. ທາງນັ້ນຈະໄປບົວລະພາ ເສັ້ນນັ້ນເນາະ ສູ່ບົວລະພາ. ທາງນີ້ຈະໄປບ້ານນາປະເຄນເນາະ. ດຽວໄປທາງບ້ານນາປະເຄນ. ໂອ້ ໄປໃສເນາະ? ບັນຍາກາດເນາະທຸກຄົນ ດຽວເບິ່ງບັນຍາກາດຊະກ່ອນ. ນ້ຳໄຫຼເນາະ ຄົນຄັກເລີຍ. ຫົວຈົມ. ໂອ້ ບັນຍາກາດບ້ານນີ້ຄັກເລີຍ. ອາກາດດີທຸກຄົນ. ໂອ້ ອັນຊັກເຄື່ອງເນາະທຸກຄົນເນາະ. ໄປໃສເດ້? ໄປສວນບໍ່? ໄປສວນໄປໄຮ່ເນາະ. ບັນຍາກາດບ້ານໆເຮົາເນາະທຸກຄົນເນາະ ໄປສວນໄປໄຮ່. ນ້ຳໄຫຼກາງບ້ານເນາະທຸກຄົນ. ໂອ້ ຄັກຫຼາຍ. ເບິ່ງບັນຍາກາດ ເບິ່ງຈັກບາດເນາະທຸກຄົນເນາະ. ໂອ້ ຍາມຝົນນ້ຳໄຫຼຄັກເນາະ. ໂອ້ ສະບາຍເນາະ ນ້ຳໄຫຼທາດໆ ຊັກເຄື່ອງສະບາຍ. ບັນຍາກາດບ້ານໆເຮົາເນາະ ຊັກເຄື່ອງ ບ້ານກົກໝາກເນາະ. ກວ້າງເຕີບເດ້ບ້ານກົກໝາກນີ້ເນາະ. ຍາວຮອດພຸ້ນບໍ່? ໂອ້ ຍາວໄປຕາມທາງພຸ້ນເນາະ. ນີ້ແຫຼະພີ່ເນາະ ບັນຍາກາດບ້ານເຮົາເນາະ ສະບາຍ ບໍ່ຄືຢູ່ໃນເມືອງ ສະບາຍ ຊັກເຄື່ອງ ອາບນ້ຳ ອາບນ້ຳ ນ້ຳໄຫຼ. ລູກສາວບໍ່? ລູກສາວບໍ່? ສະບາຍດີ ສະບາຍດີ. ດຽວໄປຫາຍ່າງເລາະ ໄປເລາະຕໍ່ເນາະທຸກຄົນເນາະ. ບັນຍາກາດບ້ານໆເຮົາ ພື້ນບ້ານເຮົາ. ໂອ້ ຄັກເດີທຸກຄົນເດີ ນ້ຳໄຫຼ ສະດວກສະບາຍ ບ້ານເຮົາ ອາບໃສ່ອາບ ນ້ຳໄຫຼໃສ ໂອ້.